ໜ້າວຽກທີ່ຮັບຜິດຊອບຢູ່ປັດຈຸບັນແມ່ນເປັນຜູ້ປະສານງານຂອງໂຄງການການສັງເກດການການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດປີ 2025 ເຊິ່ງໜ້າວຽກຫຼັກຂອງຂ້າພະເຈົ້າກໍຄືຕິດຕໍ່ປະສານງານໃນແຕ່ລະວັນ, ອຳນວຍຄວາມສະດວກໃນການລົງພື້ນທີ່ໃຫ້ແກ່ເຂົາເຈົ້າ. ຄືດັ່ງທີ່ຊາບກັນແລ້ວເນາະວ່າ ການສຳຫຼວດພົນລະເມືອງຂອງປະເທດເຮົາແມ່ນ 10 ປີມີຄັ້ງໜຶ່ງ. ສະນັ້ນຄັ້ງນີ້ເປັນຄັ້ງທີ່ສຳຄັນຫຼາຍ ແລະ ນອກຈາກນັ້ນຄັ້ງນີ້ເຮົາຍັງນຳໃຊ້ເທັກໂນໂລຢີທີ່ທັນສະໄໝ, ການສຳຫຼວດຈະໃຊ້ໃນຮູບແບບຂອງດິຈິຕອນ ເພື່ອຮັບປະກັນຂໍ້ມູນທີ່ຖືກຕ້ອງ, ຄອບຄຸມ ແລະ ຄົບຖ້ວນ. ສະນັ້ນທຸກໆຂໍ້ມູນທີ່ວ່າເກັບກຳມາຈະເປັນປະໂຫຍດຢ່າງຍິ່ງໃຫ້ແກ່ລັດຖະບານ ແລະ ກະໜ່ວຍງານທີ່ກ່ຽວຂ້ອງໃນການກຳນົດທິດທາງການພັດທະນາປະເທດ. ທຸກໆຂໍ້ມູນທີ່ໄດ້ເກັບກຳມາແມ່ນຈະຖືກເກັບໄວ້ເປັນຄວາມລັບ. ໃນຄົວເຮືອນຈະຕ້ອງໄດ້ຖືກຈົດນັບບຸກຄົນທີ່ອາໄສຢູ່ເປັນປະຈຳ. ຈຸດສີແດງນີ້ຖືວ່າແມ່ນຈຸດທີ່ເຮົາບໍ່ທັນໄດ້ສຳພາດເທື່ອ, ຖືວ່າຈຸດສີຂຽວນີ້ແມ່ນຈຸດທີ່ເຮົາໄດ້ສຳພາດສຳເລັດແລ້ວ. ສຳລັບອາສາສະໝັກສັງເກດການແມ່ນຈະລົງໄປຕິດຕາມການເກັບກຳຂໍ້ມູນຂອງນັກເດີນສຳຫຼວດຢູ່ພື້ນທີ່ເປົ້າໝາຍ. ວຽກຂອງຜູ້ສັງເກດການເປັນວຽກທີ່ສຳຄັນ ເວົ້າເລື່ອງຄຸນນະພາບຂອງຂໍ້ມູນ, ເຊິ່ງວ່າຂໍ້ມູນດັ່ງກ່າວຈະນຳໃຊ້ໃນທົ່ວປະເທດ, ບໍ່ວ່າຈະເປັນພາກສ່ວນສາທາ, ສຶກສາ, ກະສິກຳ. ຮູ້ສຶກດີໃຈ ແລະ ເປັນສິ່ງທີ່ທ້າທາຍຫຼາຍ ເພາະວ່າຂ້າພະເຈົ້າກະເປັນອາສາຄັ້ງທຳອິດເນາະ. ມີຄວາມພາກພູມໃຈເນາະ ທີ່ວ່າໄດ້ເປັນໜຶ່ງໃນການເກັບກຳຂໍ້ມູນສະຖິຕິເນາະ ທີ່ວ່າ 10 ປີມີເທື່ອໜຶ່ງນະເຈົ້າ.